ຄັບ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ມາພົບພໍ້ກັບບ່າວຕຸ້ຍພາຊິມເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ບ່າວຕຸ້ຍຊິພາມາກິນເຂົ້າປຽກເຄື່ອງໃນໄກ່ພີ່ນ້ອງ. ນີ້ ມີແຕ່ເຄື່ອງໃນເຫັນບໍ່? ເປັນໄສ້ ເປັນຕັບ ເປັນໄຂ່ພີ່ນ້ອງ. ນີ້ ເຄື່ອງໃນໄກ່ມື້ນີ້ ບໍ່ໄດ້ກິນເຂົ້າປຽກດົນແລ້ວພີ່ນ້ອງ ມາລອງຈັດເບິ່ງ. ບໍ່ໄດ້ກິນເສັ້ນດົນພີ່ນ້ອງເອີຍ. ຮ້ອນໆ ໃໝ່ໆ ສົດໆ ພີ່ນ້ອງ. ນີ້ມາ ເອົາມາພີ່ນ້ອງມາ. ສຳລັບບ່າວຕຸ້ຍບໍ່ເວົ້າຫຼາຍຢ່າງພີ່ນ້ອງ ຈວດຢ່າງດຽວພີ່ນ້ອງ. ມາເດີພີ່ນ້ອງເດີ ລອງຊີມເບິ່ງ ຊີມໄຂ່ໄປແລ້ວກ່ອນນີ້. ຄັກໆ ພີ່ນ້ອງຄັກ ຄັກໂດດໆເລີຍ. ເອົາຢູ່ ເອົາຢູ່. ເຄື່ອງໃນໄກ່ພີ່ນ້ອງ ໄສ້ມັນ. ບໍ່ມີຜັກກັນເນາະ ເອີຍ ຜັກໜ້ອຍດຽວ. ບໍ່ໄດ້ກິນເຂົ້າປຽກດົນພີ່ນ້ອງ ຄືຈັ່ງແຊບຫວາ. ອັນນີ້ກະກາງເດືອນ 11 ແລ້ວເນາະພີ່ນ້ອງເນາະ ໃກ້ຊິເບິດປີແລ້ວ. ຈັ່ງໃດກໍວ່າປີໃໝ່ ເຖົ້າໄປອີກ 1 ປີພີ່ນ້ອງເອີຍ. ອາຍຸ 30 ແລ້ວຍັງບໍ່ທັນໄດ້ມີຫຍັງຢູ່ ຍັງເປັນບີເຂົາຢູ່ພີ່ນ້ອງ. ໃຄແນ່ແຕ່ຢູ່ສະບາຍເນາະພີ່ນ້ອງເນາະ ບໍ່ເຈັບບໍ່ເປັນ. ອັນນີ້ກໍພູມໃຈແລ້ວພີ່ນ້ອງ ສ່ຳນີ້ ບໍ່ເຈັບບໍ່ໄຂ້ ຢູ່ສະບາຍ ອົດເອົາ. ມາ ມາພີ່ນ້ອງມາ ກໍໄດ້ຊິວ່າບ່າວຕຸ້ຍຈົ່ມອີກ. ມາກິນເຂົ້ານຳກັນ ຕົ້ມເຂົ້າປຽກເຄື່ອງໃນໄກ່ພີ່ນ້ອງ. ມີແຕ່ໄສ້ ມີແຕ່ຫຍັງ ໄສ້ສູດໄຂ່ພີ່ນ້ອງ ຄັກ ມັນດີ. ເອີ້ນຖ້ວຍໄຂ່ນະພີ່ນ້ອງ. ເຜັດດີກັນເດ້ ພິກ. ເອົາ ສຳລັບຄລິບນີ້ ບ່າວຕຸ້ຍກໍຊິຝາກຕ້ອນພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຖ້າມັກກໍໄດ້ ຖືກໃຈກໍແຊໃຫ້ບ່າວຕຸ້ຍເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວຕຸ້ຍໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ສຳລັບຄລິບນີ້ ບ່າວຕຸ້ຍຂໍຈາກລາໄປກ່ອນ ຂໍຂອບໃຈ ແລະ ສະບາຍດີ ບາຍບາຍ.